ໄລ ນັ່ງລົງ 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 ນັ່ງລົງ. ສະບາຍດີທ່ານຜູ້ຟັງ, ມື້ນີ້ພວກເຮົາມີຂ່າວດ່ວນຈາກປະເທດໄທມາເລົ່າສູ່ຟັງ. ສະໜັບສະໜູນໂດຍ ຮຸ່ງອະລຸນຂົນສົ່ງດ່ວນສາຂາຫ້ວຍຫອຍ. ເວລາ 00:30 ຂອງວັນທີ 2 ພະຈິກ 2025 ທີ່ຫ້ອງສູດໂຮງແຮມຫຼູ ແຖວສຸຂຸມວິດ 13 ກຸງເທບມະຫານະຄອນ, ຕຳຫຼວດກວ່າ 50 ຄົນ ໄດ້ບຸກເຂົ້າທະລາຍວົງປາຕີ້ເຊັກ ແລະ ຢາເສບຕິດຂອງກຸ່ມສາຍຮັກສາຍ ຫຼື ປາຕີ້ເກ. ຕຳຫຼວດສາມາດຈັບກຸມໄດ້ທັງໝົດ 29 ຄົນ, ເປັນຄົນໄທ 28 ຄົນ ແລະ ຄົນຟີລິບປິນໜຶ່ງຄົນ. ພົບຜູ້ຕ້ອງສົງໄສຫຼາຍຄົນຢູ່ໃນສະພາບເປືອຍກາຍ, ບາງຄົນກຳລັງມົ້ວສຸມຢາເສບຕິດ ແລະ ມີກິດຈະກຳທາງເພດລະຫວ່າງຊາຍກັບຊາຍ. ພາຍໃນຫ້ອງພົບຢາເສບຕິດຫຼາຍຊະນິດ ເຊັ່ນ ຢາໄອສ໌, ຢາບ້າ, ຢາອີ, ເຄຕາມິນ ແລະ ຢາໄວອາກຣາ, ລວມເຖິງຢາປັອບເປີຫຼາຍກວ່າ 30 ຂວດ. ຜົນການສອບສວນເບື້ອງຕົ້ນພົບວ່າມີຜູ້ຄອບຄອງຢາເສບຕິດສາມຄົນ ແລະ ພົບສານເສບຕິດໃນຮ່າງກາຍສີ່ຄົນ. ຕຳຫຼວດຈະເລັ່ງຂະຫຍາຍຜົນໄປຫາຜູ້ຈັດ ແລະ ເຄືອຂ່າຍທັງໝົດ ຕາມນະໂຍບາຍປາບຢາເສບຕິດໃຫ້ສິ້ນຊາກຂອງຜູ້ບັນຊາການຕຳຫຼວດແຫ່ງຊາດໄທ. ນີ້ແມ່ນຂ່າວຈາກ SLV News. ຕິດຕາມຂ່າວຕໍ່ໄປໄດ້ທຸກເວລາ. ກົດຕິດຕາມໄວ້ເພື່ອບໍ່ພາດຂ່າວສານບ້ານເມືອງ.